ຈົບຈາກມື້ຂຶ້ນບ້ານເຮືອນຊານພຸ້ນແຫຼະພີ່ນ້ອງເອີຍ ຈັ່ງໃຫ້ອາເຈືອງເນາະ ແລ້ວກໍທັງເບິ່ງນຳກັນຫັ້ນແຫຼະ ລຸຍເລີຍ. ຕົວນີ້ກໍໄປຕາມງົບເນາະ. ເອົາເງິນໃຫ້ທາງພໍ່ເຖົ້າແລ້ວບໍ່? ໂດຍ. ບັດນີ້ມື້ໃດລາວຊິມາ? ມື້ອື່ນບໍ່? ມື້ອື່ນ ຄັນລາວໄດ້ແບະແລ້ວເຂົາເອົາມາເລີຍ. ມື້ອື່ນຕອນແລງບໍ່? ໂດຍ ຕອນແລງ. ຕອນແລງແລ້ວເນາະ. ຕົ້ນໝາກມ່ວງອັນນີ້ເນາະພີ່ນ້ອງເນາະ ຕົ້ນມ່ວງນີ້ມັນເກີດກ່ອນນ້ຳປະປາເດ້ພີ່ນ້ອງເນາະ. ຕອນນີ້ທາງພີ່ນ້ອງເພິ່ນໄດ້ວ່າ ໃຜເຄີຍສາເອົາມາປູກກົກມ່ວງຕັນໃສ່ນ້ຳປະປາວ່າຊັ້ນເນາະພີ່ນ້ອງເນາະ ກະບໍ່ແມ່ນແຫຼະພີ່ນ້ອງເອີຍ ເພາະວ່າກົກມ່ວງເຮົານີ້ມັນເກີດກ່ອນນ້ຳປະປາ. ບໍ່ຊຽງຊື້ມາໃຫ້ນ້ອງເພິ່ນ ມີແຕ່ວ່າ ເອົາ ມາຮອດແລ້ວເນາະ. ປ້າ ແຕ່ລະຄົນຫົວດຳຫົວແດງເບິດເລີຍນີ້ເນາະ. ໂພດດີເນາະອັນນີ້. ປ້າ ພີ່ນ້ອງເນາະ ຄືວ່າລົດນີ້ນັອກອີກເທື່ອໜຶ່ງບໍ່? ໂດຍ. ມັນເປັນຫຍັງຫັ້ນນະ? ຈັກແຫຼະ ມັນເປັນນຳຈັກມັນອີກ. ມື້ເຊົ້ານີ້ກໍແປງເລີຍ. ແຕ່ວ່າຕອນນີ້ໄລ່ແລ້ວບໍ່? ຍັງ. ເອົ້າ ເຮັດແນວໃດຊະນີ້ມານະ? ເບົາ ນັ້ນລົດເບົາລາວແກ່ເອົາ. ຢຽບມາບໍ່? ບໍ່ ມັດເຊືອກ. ມັດເຊືອກເນາະ. ໂອ້ຍ ບອກແລ້ວ ແຕ່ໄກພຸ້ນລະ ແຕ່ຕາຍເນາະ ບຶມມັນຈົນເມື່ອຍ. ໂອ້ຍເນາະ ບໍ່ ສະບາຍດີເດີ. ເອົາເນາະ ພີ່ນ້ອງເອີຍ ມາຢ້ຽມມາຢາມເບິ່ງກ່ອນ ເປັນຈັ່ງໃດວະເນາະ ຄືພາກັນໄປບຸກແທ້. ໂດຍ. ສະຫຼຸບແລ້ວນີ້ນັອກອີກເນາະ. ໂດຍ. ສ້ອມໄປມື້ເຊົ້ານີ້. ໂດຍ. ແລ້ວບໍ່ໄປຮ້ານດີໆເລີຍເຮີ້ຍ ຮ້ອຍແລ້ວບາດນີ້. ສ້ອມມາໃໝ່ໆ ເອົາໄປທົດສອບລາວເລີຍເນາະ. ໂດຍ. ເອົາ ເຈົ້າ ລຸກມາພີ້ກ່ອນກໍໄດ້. ເປັນຈັ່ງໃດເນາະ ຮຽບຮ້ອຍດີບໍ່ ໄປຫາທາງພໍ່ເຖົ້າແມ່ເຖົ້າ? ໂດຍ. ທີມງານກໍໄປນຳກັນເບິດທຸກຄົນເນາະ. ໂດຍ. ບັດນີ້ອັນ ພາກັນມາຈັກໂມງຊັ້ນລະ? ຫາກໍມານີ້ບໍ່? ໂດຍ ຫາກໍມາກີ້ນີ້. ຫາກໍມາຮອດນີ້ບໍ່? ໂດຍ. ປະມານຈັກໂມງ? 4 ໂມງ. ປະມານ 4 ໂມງເນາະ 4 ໂມງປາຍ. ໂດຍ ວ່າແລ້ວວ່າທາງຍາກ. ແຕ່ລະຄົນນີ້ໄປນີ້ບໍ່ໄດ້ນີ້ເນາະ. ໂດຍ. ນີ້ແຫຼະ ບໍ່ຊຽງຈັ່ງຖອຍກ່ອນນະພີ່ນ້ອງ ເພາະວ່າເຫັນລົດ ໂອ້ຍ ກັບມື້ນີ້ຄ່າມອບເຂົ້າສານອາຫານແຫ້ງໃຫ້ທາງນ້ອງອອນແດ່ ກໍເລີຍບໍ່ໄດ້ໄປຊ້ຳ. ໂດຍ. ເອົາບໍ່ ໝ້ຽງນີ້ເຮົາກິນບໍ່? ໂດຍ. ດຽວລອງກິນມັນກ່ອນ. ອັນນີ້ທາງເອື້ອຍອັນເພິ່ນຫໍ່ມາໃຫ້ ຍັງບໍ່ທັນໄດ້ກິນເດີ ຊິມາລອງຊິມກິນເບິ່ງຢູ່ນີ້ແຫຼະ. ສົ້ມໝ້ຽງໝາກທຸແຮເນາະ. ໂດຍ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງຍາມຄ່ຳຍາມແລງ ຍັງຕິດຕາມເບິ່ງເຄສຂອງທາງອາເຈືອງ ແລະກະທາງນ້ອງຮາງເນາະ. ມື້ເຊົ້ານີ້ເຮົາກໍໄດ້ພູດຄຸຍເລື່ອງຫ້ອງນ້ຳພີ່ນ້ອງເນາະ ງົບທີ່ຍັງເຫຼືອຈາກທາງພໍ່ ບໍ່ແມ່ນຍັງເຫຼືອເນາະ ທາງພໍ່ເພິ່ນຝາກມາແຫຼະ ຄືງົບຂອງທາງພໍ່ເພິ່ນນັ້ນວ່າຊິສົມທົບເຂົ້ານ້ຳປະປາ ແຕ່ວ່າຍັງບໍ່ທັນໄດ້ໃຊ້ເລີຍ ກໍເລີຍຈະເຮັດຫ້ອງນ້ຳໃຫ້ທາງນ້ອງເພິ່ນນີ້ແຫຼະພີ່ນ້ອງເນາະ. ໂດຍ. ພໍຫຼືວ່າບໍ່ພໍຈັ່ງໃດກໍເຮັດໄປຕາມງົບເນາະ ເພາະວ່າຫ້ອງນ້ຳນີ້ສຳຄັນທີ່ສຸດພີ່ນ້ອງເອີຍເນາະ. ຈົບຈາກມື້ຂຶ້ນບ້ານເຮືອນຊານພຸ້ນແຫຼະພີ່ນ້ອງເອີຍ ຈັ່ງໃຫ້ອາເຈືອງເນາະ ແລ້ວກໍທັງເບິ່ງນຳກັນຫັ້ນແຫຼະ ລຸຍເລີຍ. ຕົວນີ້ກໍໄປຕາມງົບເນາະ. ເອົາ ແລ້ວກໍມື້ອື່ນເຊົ້າເນາະພີ່ນ້ອງເອີຍ ກໍມີແນວມາມອບເຄື່ອງຂອງຢູ່ເນາະ ທາງອາເຈືອງ ທາງນ້ອງຮາງ. ມື້ອື່ນ ໂດຍ ບໍ່ໄດ້ໄປໃສລະວະ? ມື້ອື່ນໄປຢູ່ ໄປບອກ ຍັງຢູ່ ຍັງມາບອກເຂົາ. ເພາະວ່າຊັ້ນກໍປະມານຊ່ວງທ່ຽງເນາະ. ໂດຍ. ທ່ຽງຫຼືຊ່ວງບ່າຍ. ໂດຍ. ເນາະ ດຽວນັດໄວ້ກ່ອນໄດ໋ພີ່ນ້ອງ ຊ່ວງທ່ຽງນີ້ແຫຼະເນາະ. ໂດຍ. ຖືອ້າຍມາ ແຕ່ວ່າຄືມັນຕ້ອງ ອ້າຍຕ້ອງຂຶ້ນໄປເຊໂປນກ່ອນຫັ້ນນະ ແລ້ວກໍຊ່ວງແລງໆ ຊ່ວງແລງໆກໍຄິດວ່າໜ້າຈະເອົາເຕັນມາກາງເນາະ. ໂດຍ. ເອົາເຕັນ ດຽວເຈົ້າໄປຫາເບິ່ງກ່ອນເດີຫຼ້າເດີ. ໂດຍ. ດຽວເປັນວຽກໂຕນີ້ ດຽວອ້າຍຊິຮັບຜິດຊອບເອງກໍໄດ້ ເລື່ອງເຕັນເດີ. ບໍ່ ເຕັນໃນບ້ານນີ້ກໍມີ. ມີບໍ່? ໂດຍ. ເອົາຊຸດໜຶ່ງເດີ. ຊຸດໜຶ່ງສອງບໍ່? ເອົາ ກໍເອົາອັນວາງອັນໜຶ່ງຫັ້ນລະ. ອັນໜຶ່ງ ອັນໜຶ່ງກໍຢ່າເນາະ. ແມ່ນ ເອົາອັນໜຶ່ງພໍ. ໂດຍ. ເອົາມາກາງແຖວນີ້ກໍໄດ້ນີ້. ໂດຍ. ແຖວຂ້າງໆນີ້ ໃຫ້ມັນຕົງໄປຊິ. ໂດຍ. ນັ້ນແຫຼະ ອັນວ່າເຈົ້າໄປພູດຄຸຍນຳເພິ່ນກ່ອນກໍໄດ້ເນາະ. ໂດຍ. ແຕ່ວຽກໂຕນີ້ດຽວອ້າຍຮັບຜິດຊອບເອງໂຕນີ້ເດີ. ໂດຍ. ເອົາ ກໍພໍດີວ່າ ວຽກງານເນາະ ພີ່ນ້ອງເນາະ ກໍຄືບໍ່ຊຽງເວົ້າໃນພີ່ນ້ອງ ຖ້າຫຼາຍຄູ່ຫຼາຍຄົນຊ່ອຍກັນເນາະ ມັນກໍຂັບເຄື່ອນໄປກໍຢ່າງສົມບູນເນາະ. ໂດຍ. ອັນນີ້ກໍທາງເອື້ອຍເຈນກັບແມ່ແກ້ວເພິ່ນໄດ້ຝາກເງິນມາເນາະ ຢາກຮ່ວມທຳບຸນນຳອີກເນາະ ມື້ຂຶ້ນບ້ານເຮືອນຊານ ພີ່ນ້ອງ ເພິ່ນໄດ້ ໂດຍ ຝາກມາ ແລ້ວໃຫ້ທາງບໍ່ຊຽງຈັດແຈງຫຍັງກໍແລ້ວແຕ່ວ່າຊັ້ນເນາະ ເອົາແນວທີ່ມັນສະດວກສະບາຍ ກໍເລີຍມອງໃຫ້ທາງເຕັນນີ້ແຫຼະເນາະ. ໂດຍ. ໄວ້ຜູ້ຄົນເພິ່ນມານັ່ງກິນເຂົ້າກິນນ້ຳ ແລ້ວກະເລື່ອງອາຫານການກິນແນວຢູ່ ກະດຽວບໍ່ຊຽງເບິ່ງອີກເທື່ອໜຶ່ງອີກກ່ອນເນາະ. ໂດຍ. ເຮົາກະຕິດຕາມເບິ່ງນຳກັນພີ່ນ້ອງເອີຍ ມື້ອື່ນພຸ້ນລະຈັ່ງວ່າກັນ ເພາະວ່າຕອນແລງແບບຕື່ນມາກະແມ່ນມື້ເດ້ເນາະ. ໂດຍ. ໂອ້ຍເນາະ ຈ້າງໝໍລຳມາຊະເປັນຫຍັງເຮີ້ຍ ມີບໍ່ໝໍລຳຈ້າງເລີຍ? ມີຢູ່. ມີຢູ່ບໍ່? ໂດຍ. ເທົ່າໃດນັ້ນລະ? ຈັກລະ ປະມານ ຈັກລະ ເຮົາບໍ່ເຄີຍຈ້າງ ບໍ່ເຄີຍ ຈ້າງໝໍລຳມາຕັ້ງວົງຢູ່ນີ້ ໃຊ້ໜີ້ຊະເປັນຫຍັງນີ້ເນາະ. ໂອ້ຍ ເວົ້າແລ້ວຢ່າເວີແຫຼະພີ່ນ້ອງເນາະ ວ່າມີ FC ເພິ່ນກໍຍັງເວົ້າຢູ່ວ່າ ໂອ້ຍ ເຮັດຫຍັງຢ່າເວີເກີນ ເຮັດຢູ່ເຮັດກິນວ່າຊັ້ນ. ອັນນີ້ບໍ່ແມ່ນວ່າເວີແຫຼະພີ່ນ້ອງເນາະ ເຮົາທີ່ຜ່ານມານີ້ ເຮົາຢາກໃຫ້ມັນລາບມັນລື່ນ ການກິນການຢູ່ ຖ້າບໍ່ມີແນວຢູ່ແນວກິນນີ້ ບໍ່ມີໃຜຢາກມາເດ້ພີ່ນ້ອງ ຄັນຊິເວົ້າຕົງໆເລີຍ. ໂດຍ. ຄືເຮົາໄປເຮືອນໝູ່ແລ້ວເຮົາຊ່ອຍ 5,000 10,000 ໝູ່ຮູ້ບັດ ບໍ່ຄືວ່ານ້ອຍໂພດ ເຮົາກໍອາຍບັດນີ້ເນາະ. ໂດຍ. ເຮົາໃສ່ຊ່ອຍຕາມສົມມາພາຄວນ ແລະການກິນການຢູ່ ບັດໄປພໍ້ວ່າເຮົາຊ່ອຍຫຼາຍ ບັດພໍ້ແນວກິນໝູ່ບັດ ເອົ້າ ໂອ້ຍ ມີແຕ່ເຂົ້າປຸ້ນຖ້ວຍດຽວ. ໂດຍ. ບໍ່ກິນລະ ເມືອກໍຈົ່ມເບິດມື້ເບິດຄືນ. ກັນວ່າກໍບໍ່ຢາກໃຫ້ເປັນຈັ່ງຊັ້ນພີ່ນ້ອງ ຢ່າງໜ້ອຍກໍໃຫ້ມີແນວຢູ່ແນວກິນແບບວ່າອັນນັ້ນແດ່ຈັກໜ້ອຍເນາະ. ໂດຍ. ແລະຍັງວ່າເບິ່ງກັນນຳກັນຫຼາຍຄູ່ຫຼາຍຄົນ ກໍບໍ່ຢາກໃຫ້ເວົ້າ ກໍບໍ່ຢາກໃຫ້ຕິໃຫ້ວ່ານຳກັນພີ່ນ້ອງເນາະ. ເຮົາຕິດຕາມມານຳກັນຕັ້ງແຕ່ເລີ່ມຕົ້ນພຸ້ນພີ່ນ້ອງເນາະ ຢາກໃຫ້ມັນດີມັນງາມຫັ້ນແຫຼະເນາະ. ໂດຍ. ຮະ ເຈົ້າ ອັນຕຽງເຮົາບໍ່ຢູ່ໃນພຸ້ນອັນນີ້ເນາະ. ໂດຍ. ຈົມມານັ່ງຢູ່ນອກພີ້ເປັນຫຍັງເນາະ. ເອົາມາພີ້ກໍໄດ້ ໃສ່ຢູ່ລົດເຈົ້ານີ້ ເອົາ ນີ້ແກະເບິ່ງກ່ອນ. ລາວຕັ້ງໃຈຫໍ່ໃຫ້ໄດ໋ນີ້ພີ່ນ້ອງເອີຍ ອາລົມດີນີ້ ວ່າຊິກິນຢູ່ຮ້ານ ບັດອັນບໍ່ມີເວລາ ຢ້ານມັນຄ່ຳກ່ອນ. ໂດຍ. ຕຳໃສ່ຫົວຂ່າ ຕຳມັນແມ່ນຫົວຈັງໄຄ. ນີ້ແຫຼະ ມີແຕ່ໝາກໃຫຍ່ໆ ຕົ້ນໆ ເລີຍນີ້ເນາະ. ເມື່ອຍບໍ່? ເມື່ອຍ ໂຕຈົນສັ່ນ. ໂຕຈົນສັ່ນ. ໂດຍ. ປ້າ ບໍ່ແມ່ນສັ່ນໜາວບໍ່? ສັ່ນໜາວ. ເອົາ ດຽວລອງຊິມເບິ່ງກ່ອນຄຳໜຶ່ງ. ສ່ຽວເຈົ້າຍັງບໍ່ມາຢູ່ເນາະ ນ້ອງສອນ. ໂດຍ ລາວໄປຂຶ້ນມັນ. ມາລອງເບິ່ງ ກິນສົ້ມໃຫ້ໄດ້ມີແຮງ. ເອົາ ບໍ່ ລອງທາງ ມາ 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 ຄົນນ້ອຍ ມາ. ຕາມຫຼັງກັນເປັນແພງກັນໄດ໋ນີ້ເນາະ. ໂດຍ. ໂອ້ຍ ຝຸ່ນແຮງອີ່ຫຼີ. ຂີ້ຝຸ່ນຫຼາຍບໍ່? ໂດຍ. ເຫັນແຕ່ທາງລຸງມາໂລດ ຈັກຄິ້ວຈັກຄາງຈັກເສື້ອຜ້າແລງຈູນພູນຢູ່. ນັ້ນແຫຼະນີ້ວ່າ ຮອດນັ້ນລົດຕາຍອີກ. ຂີ່ໄປແລ້ວຫຼັບເອງເລີຍບໍ່? ໂດຍ. ເອົາ ກໍໄຄແນ່ເນາະ ໄດ້ຮອດບ້ານພໍ່ເຖົ້າແລ້ວ. ວຽກຍັງບໍ່ທັນແລ້ວຊ້ຳເນາະນ້ອງ. ໂດຍ. ວັນນີ້ຊິເອົາໄປສ້ອມອີກບໍ່? ຢ່າລະ ສ້ອມແພງອີ່ຫຼີ. ລູກສູບມັນກໍ 700,000 ແລ້ວ. ເປັນນ້ຳສູບບໍ່? ແມ່ນ. ອ່ານວ່າຢູ່ ມັນລັດງ່າຍ ສູບມັນແບນສ່ວນຫຼາຍກໍ. ໂດຍ. ສູບແຫວນພວກນີ້ແຫຼະລົດ. ແຫວນມັນກໍ 200,000 ເປັນ 900,000. ຄັນຊິເວົ້າກໍຊຸດພາຍໃນນີ້ແມ່ນຍົກຊຸດໄປເລີຍນະເນາະ. ໂດຍ. ສ້ອມບໍ່ໄຫວແລ້ວ. ຄັນຊິຊື້ໃໝ່ກໍບໍ່ມີເງິນພໍເນາະ. ໂດຍ. ບໍ່ຍາກ. ເງິນ 2 ລ້ານນັ້ນກະໃຫ້ພໍ່ເຖົ້າຊື້ແບ້ແລ້ວ. ເອົາເງິນໃຫ້ທາງພໍ່ເຖົ້າແລ້ວບໍ່? ໂດຍ. ບັດນີ້ມື້ໃດລາວຊິມາ? ມື້ອື່ນບໍ່? ມື້ອື່ນ ຄັນລາວໄດ້ແບ້ແລ້ວເຂົາເອົາມາເລີຍ. ມື້ອື່ນຕອນແລງບໍ່? ໂດຍ ຕອນແລງ. ກໍຕອນແລງແຫຼະເນາະ. ໂດຍ. ແລງນີ້ແຫຼະເນາະ ຈັດແຈງຢູ່ນີ້ແຫຼະພີ່ນ້ອງ. ໄຟຫຼອກໂຊລາເຊວເຮົາກໍມີຢູ່ເນາະ ຫຼອກໜຶ່ງ. ໂດຍ. ມາມືດເອົາມາໃຕ້. ຕອນທາງໃນເພິ່ນກໍເລອອກມາຂ້າງນອກພີ້ກ່ອນ. ໂດຍ. ອັນນີ້ກໍຖອດເກັບໄວ້ໂລດລະນີ້. ໂດຍ ຕ້ອງເກັບແລ້ວມື້ອື່ນ. ເອີ ຖອດເກັບໄວ້ໂລດ ມັນບໍ່ມີໄຟສຽບແລ້ວ. ໄດ້ຫຍັງກິນເຂົ້ານະ ຄື ຮະ ກິນເຂົ້າອີ່ຫຼອກກ່ອນນະ. ໂດຍ. ວ້າ ເປັນຕາແຊບຕານົວແທ້ ພະລັກນ້ອຍ ໝ່ຳໆ ບໍ່ ກິນເຂົ້າອີ່ຫຼອກໄດ້ດຽວນີ້ເນາະ. ໂດຍ. ເອີ ເອົາ ກິນ ກິນ. ທາງທີມງານກໍຫາກໍອອກເມືອຄືນີ້ບໍ່? ໂດຍ. ເພິ່ນມາສົ່ງຮອດພີ້ເລີຍບໍ່? ໂດຍ. ເຊືອກມັດເອົາບໍ່? ໂດຍ. ເອົາ ທາງນ້ອງຮັງນີ້ສະ ນັ່ງໃສສະ? ຕອນນັ້ນອອກແຕ່ບ້ານນັ້ນ ນັ່ງກັບບ່າວເພິ່ງ. ບັດຮອດພູຫັ້ນ ນັ່ງກັບບ່າວບຸນ ບໍ່ແມ່ນ ບ່າວຈັນ. ເອີໆ ເຈົ້າຂັບຜູ້ດຽວເນາະ? ໂດຍ. ມັນຊິເປັນຄືລົດນ້ອງສອນຕອນນັ້ນແຫຼະ ນີ້ກໍໄປຍັງບໍ່ທັນໄດ້ລົດ ອັນວ່າຫຼັບຄາທີ່ ນ້ຳມັນໄໝ້ ເຄື່ອງໄໝ້ກ່ອນ. ໂດຍ. ເນາະ. ມອບໃຫ້ພໍ່ເຖົ້າຊື້ແບຈັກໄດ້ຈັກບໍ່. ພາສີບໍ່ມີຢູ່ບໍ່ເນາະ? ໂດຍ. ໄດ້ອີກດອກ. ວ່າມີແລ້ວເນາະ. ໂຕເທົ່າໃດກໍເຕັມທີ່ລະແບບ ປະມານລ້ານສີ່ ລ້ານຫ້າ ໃຫຍ່ສຸດບໍ່? ໂດຍ. ເອົາເນາະ ວ່າຈັ່ງຄຸຍນຳກັນ. ອັນພາກັນອາບນ້ຳອາບໃນແລ້ວບໍ່ນີ້ນະ? ຍັງ. ຍັງບໍ່ທັນໄດ້ອາບບໍ່? ໂດຍ ນີ້ຫາກະເອົາແຕ່ ອັນນີ້ເອົາມາໃໝ່ບໍ່ນີ້ກະ? ໂດຍ. ເອົາແຕ່ ສີຂຽວນີ້ເນາະ. ມັນແກ່ແລ້ວ. ໂອ້ ແກ່ແລ້ວນີ້. ສະແດງວ່າໜັກເຕີບເດ້ນີ້ ແກ່ມານີ້ເນາະ. ໂດຍ ໜັກບໍ່? ໂດຍ ໜັກ. ໃສ່ຫຍັງແກ່ມາ? ບໍ່ ເອົາເມືອໜ້ອຍດຽວ. ຮະ ບໍ່ໄດ້ແກ່ມາບໍ່? ໂດຍ. ມັນແກ່ເອງມັນ. ໂດຍ. ເອີ ເນາະ ທາງນ້ອງຊອນນີ້ງຽບເລີຍເນາະ ມື້ສອງມື້ນະ ລຸຍງານແຮງຢູ່ດອກ. ລາວໄປຂຶ້ນມັນ. ຄັກເຕີບຢູ່ນ້ອງຊອນນະ. ເອົາ ຄັນອີກຈັກເລັກຈັກນ້ອຍເນາະພີ່ນ້ອງເອີຍ ກິນສົ້ມນຳກັນເດີເນາະ ຕອນຄ່ຳຕອນແລງ ພໍແຮງແລ້ວມື້ແລງນີ້. ຢາກມານຳພໍ່ບໍ່? ໂດຍ. ລອງເດີ ປຸອະ. ເອີ ອ່ະເນາະ ເປັນຈັ່ງໃດນ້ຳໃນເຮົາ ຢາກເປື້ອນແດ່ເນາະ. ໂດຍ. ວ່າຍັງບໍ່ທັນໄດ້ອັນນີ້ພີ່ນ້ອງ ຍັງບໍ່ທັນໄດ້ລົງໂຕ ເອົາງ່າຍໆຊະ ເພາະວ່າໝ່ອງລ້າງຖ້ວຍລ້າງບ່ວງນີ້ ອາດຈະໄດ້ວາງແຜນໃຫ້ທາງນ້ອງເພິ່ນຍົກຍ້າຍໄປທາງຫຼັງພຸ້ນ. ໂດຍ. ໃຫ້ນ້ຳມັນລົງໄປໝ່ອງບຸມພຸ້ນ ທໍ່ກອກໂຕນີ້ອາດຈະໄດ້ຕັດອອກບໍ່ຈັກ ຕັດອອກ ໂດຍ ແລ້ວອາດຈະໄດ້ຝັງທໍ່ໂຄ້ງໄປພຸ້ນນະພີ່ນ້ອງ ໂຕນີ້ນີ້ ເພາະມັນຢູ່ໜ້າບ້ານນະ ມັນເປື້ອນເນາະ. ເອີ ເອົາ ແລ້ວກະກ່ອນອື່ນເນາະພີ່ນ້ອງເນາະ ກະແຈ້ງທາງ FC ເຮົານຳເດີເນາະ ກະເລື່ອງປູກຕົ້ນໝາກມ່ວງອັນນີ້ເນາະພີ່ນ້ອງເນາະ ຕົ້ນມ່ວງນີ້ມັນເກີດກ່ອນນ້ຳປະປາເດ້ພີ່ນ້ອງເນາະ. ຕອນນີ້ທາງພີ່ນ້ອງເພິ່ນໄດ້ວ່າ ໃຜເຄີຍສາເອົາມາປູກກົກມ່ວງຕັນໃສ່ນ້ຳປະປາວ່າຊັ້ນເນາະພີ່ນ້ອງເນາະ ກະບໍ່ແມ່ນແຫຼະພີ່ນ້ອງເອີຍ ເພາະວ່າກົກມ່ວງເຮົານີ້ມັນເກີດກ່ອນນ້ຳປະປາ ບໍ່ຊຽງຊື້ມາໃຫ້ນ້ອງເພິ່ນ ມີແຕ່ວ່າມັນຍັງບໍ່ແລ້ວພີ່ນ້ອງເອີຍເນາະ ຈຸດນີ້ນະ ດຽວເຮົາຊິໃຫ້ທາງນ້ອງເພິ່ນມີເວລາແລ້ວ ຊິໃຫ້ຂຸດໄປລ່ອງພຸ້ນແຫຼະ ຝັງທໍ່ເອົາລົງໄປໝ່ອງພຸ້ນ ລ້າງລົງບຸມຫັ້ນເລີຍ. ໂດຍ. ໂຕນີ້ກະມີເຕີໂຕນີ້ນະ ບໍ່ເປັນຫຍັງດອກ ອັນນີ້ນະ ນີ້ເລີຍລະຫົ່ມ ແຕ່ວ່າໂຕນີ້ນະຊິຍ້າຍໄປພຸ້ນເນາະ. ພີ່ນ້ອງເພິ່ນກໍຖາມມາວ່າ ຢ້ານວ່າມັນໃຫຍ່ມັນສູງມານີ້ ຢ້ານທໍ່ມັນແຕກມັນຫັກ ກະ ໂອ້ຍ ມັນກໍບໍ່ປານນັ້ນດອກພີ່ນ້ອງ ມັນແຕກມັນຫັກແລ້ວກໍຍ້າຍໃໝ່ຊະເນາະ ເພິ່ນຊິປ່ອຍໃຫ້ມັນແຕກຢູ່ຊື່ໆ. ເອົາ ກະຢ່າຕິຢ່າວ່າກັນເດີພີ່ນ້ອງເດີເນາະ ດຽວຍ້າຍໃໝ່ໂຕນີ້ກະ ເອົານີ້ເຮົາ ອັນນີ້ໄປກ່ອນ ເພາະວ່າຖ້າຝັງໄປພຸ້ນມັນກະອັນນີ້ອີກເນາະ ກຳໜຶ່ງມາກະຢາກໃຫ້ລໍຝັງທີດຽວເລີຍ ທັງເທື່ອນ້ອງເພິ່ນມີເລື່ອງຫ້ອງນ້ຳນີ້ແຫຼະພີ່ນ້ອງ ຢາກໃຫ້ແລ້ວຝັງທໍ່ໄປທີດຽວເລີຍນະ. ກະມັນຊ່ວງນີ້ກະເຮັດວຽກຫຼາຍສິ່ງຫຼາຍຢ່າງເນາະ. ອ່ະ ເອົາລະເນາະ ຍັງລາວມາເອົາຫຍັງ? ເອົາຜ້າ. ບໍ່ເຫັນຫຍັງຜ່ານ. ລາວຫາກະຊື້ແຕ່ບ້ານພໍ່ເຖົ້າເຮົາເດ້. ຊື້ຫຍັງເກາະ? ຊື້ຜ້າ. ຊື້ຜ້າ? ໂດຍ. ເອົ້າ ຢູ່ພຸ້ນຂາຍຜ້າບໍ່? ໂດຍ. ຂາຍຜ້າມີດເຮົານີ້ບໍ່? ໂດຍ. ເຮັດຕີເອົາເອງບໍ່? ໂດຍ ລາວເຮັດ ລາວຕີເອງ. ເອີ ດວງເທົ່າໃດນະ? ຈັກ 200,000. ເອີ ເບິ່ງຄັນວ່າມັນເຂົ້າກໍຊິຊື້ເມືອນີ້ນຳເດ້ນີ້ເນາະ. ອ່ະ ນັ້ນແຫຼະເນາະ ວຽກໂຕນີ້ແຫຼະເນາະ ອັນນັ້ນກະ ໂດຍ. ວຽກຂະຫຍາຍໂຕນີ້ແຫຼະ ເພິ່ນວ່າແລ້ວໂຕນີ້ເຮົາກໍຊິໃຫ້ນ້ອງເພິ່ນປັບໂຕນີ້ເລີຍເນາະ ເພິ່ນຕັນ. ເອີຍ ໜຶ້ງແລ້ວບໍ່? ເຂົ້າຮຽບຮ້ອຍແລ້ວ. ນ້ອງຊຽງບໍ່ເປັນຄົນໜຶ້ງ? ໂດຍ. ໂອ້ຍ ເກັ່ງແທ້ເນາະ. ມາ ອາບແລ້ວບໍ່ນ້ຳ? ຍັງບໍ່ອາບ. ມາ ອຶບ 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 ກິນຫຍັງນີ້ ຄືເປື້ອນແທ້ນີ້. ເຮີ້ຍ ຫຼິ້ນດຽວແລ້ວ ບໍ່ ເຮີ ເຮົາມາຕື່ນນອນ. ຫາກະຕື່ນນອນ. ເອີ ເອົາ ສະບາຍດີປ້າລຸງກ່ອນ ເລັວ. ຮຶບ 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 ນຳໃຜກໍຢູ່ ບໍ່ໄດ້ໄຫ້ບໍ່ໄດ້ຮ້ອງອັນນີ້ເນາະ. ໂອ້ຍ ຊາດແຫຼະ ແນ່ ແມ່ນບໍ່? ໃຜນັ້ນ ໃຜຈັບກ້ອງໃຫ້ນະ? ມັນຮູ້ແລ້ວເດ້. ເອີ ມັນຮູ້ແລ້ວ ເລີ່ມເອີ້ນຊື່ແລ້ວນີ້ເນາະ. ແຕ່ວ່າຫາກພະຍາຍາມຝຶກໃຫ້ລູກເດີ ເອີ້ນພໍ່ ເອີ້ນແມ່ຊີ້ນະ. ໂດຍ. ເອີ້ນພໍ່ ພໍ່ ເອີ້ນແມ່ນີ້ມັນກໍເວົ້າຕາມດອກເດັກນ້ອຍນະ. ມັນຢູ່ໃນຊ່ວງກຳລັງດື້ ກຳລັງຫັດເວົ້າເນາະ. ເອີ້ນຢູ່ ເອີ້ນພໍ່ຢູ່ ພຸ້ນ ພຸ້ນ. ເອີ ຈັກໜ້ອຍກໍຍ່າງເດ້ນີ້ ນີ້ຍ່າງເດ້ນີ້ ນີ້ ໃສ່ລອງເທົ້າເດີ ຍ່າງເດີ. ຊື້ລົດນ້ອຍມາ. ໂອ້ ນ້ຳມັນນີ້ຄິວແທ້ເນາະ. ໂດຍ. ປຶດເລີຍອັນນີ້. ເອີ ເອົາ ໄປບາດນີ້ ອາບນ້ຳ ຄ່ຳແລ້ວ ໄປອາບນ້ຳອາບໃນ. ໂອ້ຍ ຍັງຢາກມາອີກບໍ່? ເອີ ບາຍບາຍ ບາຍກ່ອນ. ຄອນແທ້ເນາະ. ເອົ້າ ມີຫຍັງກັນມາເພີ່ມເຕີມແດ່ນ້ອງລະ? ບໍ່ມີຫຍັງ. ຢ້ານວ່າທີມງານມາແຈ້ງຫຍັງເພີ່ມເຕີມແດ່ ບໍ່ໄດ້ມີເນາະ. ໂດຍ ບໍ່ມີ. ເອີ ເອົາຊະ ນັ້ນລະ ກົດເນາະ ລົດນະ ລັກອັນນີ້ເກັບໄວ້ໂລດ. ໂດຍ. ງ່າຍໆ ດອກໄຟນີ້ກໍເກັບໄວ້ກ່ອນ ເພື່ອມີໄຟຟ້າໃຊ້ເນາະ. ໄດ້ບໍ່? ເກັບໄວ້ເນາະ. ດອກເທົ່າໃດກໍຈະຊື້? ໂຕນີ້ຫວາ 80. ໂອ້ ດອກໃຫຍ່ຄັກຢູ່ດອກເນາະ. ໂດຍ. ໃຄຢູ່ພີ່ນ້ອງເອີຍ ວຽກງານຕໍ່ນ້ຳປະປາເຮົາແລ້ວ ແລ້ວກະມີແຕ່ລໍຕິດຕາມເບິ່ງ ຂຶ້ນເຮືອນແລ້ວ ແລ້ວກະຕິດຕາມເບິ່ງໂຕນີ້ນຳບາດນີ້ ເລື່ອງຂຸດນີ້ແຫຼະ. ຖ້າຊິເອົາຂຸດລົງທໍ່ລົງພຸ້ນນີ້ ເວລານ້ຳຖ້ວມມານີ້ຮຽບຮ້ອຍແລ້ວນີ້ກະເນາະ. ໂດຍ. ຍາກໄດ໋ ຕ້ອງຂຸດຢູ່ເທິງພີ້ແດ່ຈັກໜ້ອຍນີ້ ພີ່ນ້ອງ ພີ້ແຫຼະໝ່ອງໂຕນີ້ ເພາະວ່ານ້ຳມານີ້ຖ້ວມເບິດນີ້ ເຕັມເບິດແລ້ວ ນ້ຳຖ້ວມທໍ່ນີ້ພໍແຮງອີກແລ້ວ. ໂດຍ. ເອົາໄວ້ສູງພີ້ຍັງໄຄແດ່. ເອີ ອ່ະ ບັດນີ້ມື້ມາໃນມື້ນີ້ມາມີໃຜແດ່ສະມາ ແມ່ເຖົ້າບໍ່? ໂດຍ ແມ່ເຖົ້າ ແລ້ວກໍພໍ່ເຖົ້າ ແລ້ວກໍອ້າຍ ເອື້ອຍ. ມາເບິ່ງນຳກັນຫັ້ນແຫຼະເນາະ. ໂດຍ ແຕ່ວ່າມື້ອື່ນຍັງບໍ່ມາຄົບ ມື້ຮືພຸ້ນແຫຼະມາ. ມື້ອື່ນນີ້ມີແຕ່ພໍ່ເຖົ້າ ກໍບໍ່ໄດ້ເຊົ້າປານໃດເນາະ ປະມານ 8 9 ໂມງເນາະ. ໂດຍ. 9 ໂມງພຸ້ນແຫຼະເລີ່ມພິທີ ກໍເພາະວ່າອັນເລື່ອງທາງອັນຕາພາມຫຍັງເກາະເຈົ້າຫ້ອງ ຜູ້ທີ່ເພິ່ນສູດຫຍັງໃນເຮືອນນະ ເພິ່ນຫ້ອງຫຍັງເກາະຢູ່ພີ້ນະ? ຫຍັງ? ອັນຜູ້ເວົ້າຜູ້ກ່າວນະ ຄົນໃນບ້ານນະ. ໝໍບໍ່? ໝໍບໍ່? ໂດຍ. ມີແຕ່ ບໍ່ແມ່ນ ມີແຕ່ພໍ່ເຮົາຫັ້ນແຫຼະເວົ້າໄດ້. ລາວເວົ້າໄດ້ຢູ່ເນາະ. ໂດຍ. ເອົາ ມີແຕ່ບໍ່ເປັນຫຍັງ ສະມອບນັ້ນເຮັດນີ້ໃຫ້ທາງພໍ່ເຈົ້າຫັ້ນແຫຼະເນາະ. ໂດຍ. ເພາະວ່າມື້ຂຶ້ນເຮືອນລາວກໍຍັງມາຈັບມາໄຫວ້ ມາທຳພິທີໃຫ້ເນາະ. ໂດຍ. ໃຜ ນ້ອງສອນບໍ່? ແມ່ນເນາະ ບໍ່ມາຢູ່ເນາະ ຄ່ຳມືດແລ້ວລາວກະ ບໍ່ແມ່ນ. ມີຈິ ຕອນແລງຈັກໜ້ອຍກະໄດ້ອອກຕະຫຼາດໄປຊື້ອັນນັ້ນ ຊື້ຊາຍ. ຊື້ຊາຍ? ໂດຍ ຊາຍມັດແຂນ. ອໍ ເສື້ອອັນຜ້າຜູກແຂນຫັ້ນບໍ່? ໂດຍ. ຢູ່ໃສນະ? ຢູ່ບ້ານດົງ. ຈັກໜ້ອຍນີ້ບໍ່? ໂດຍ. ແລ້ວກະເສື້ອນັ້ນຖ້ວຍຢາງ. ເອົາ ຈັດແຈງເດີຕອນນັ້ນນະເນາະ. ໂດຍ. ວ່າອ້າຍບໍ່ຮູ້ວ່າປະເພນີຊຸມເຈົ້າວ່າມັນມີ ມັນແບບໃດແນ່ເນາະ. ໂດຍ. ເຮົາເຮັດແບບນັ້ນໂລດ. ເອົາ ສະເນາະ ບໍ່ໄດ້ມີຫຍັງເນາະ ແວະມາ ໂດຍ ຢ້ຽມຢາມຖາມຂ່າວຍາມຄ່ຳຍາມແລງ. ໂດຍ. ຫັ້ນແຫຼະເນາະ ດີແລ້ວລະເນາະ ໄປກ່າວໄປຍົງໄປບອກເພິ່ນ. ໂດຍ. ທາງພໍ່ເຖົ້າແມ່ເຖົ້າມາກໍມີແຕ່ເຮົາຕິດຕາມມື້ພຸ້ນແຫຼະເນາະ ມານຳກັນເນາະ ຫຼາຍຄູ່ຫຼາຍຄົນ. ໂດຍ. ໂອ້ຍເນາະ ໄປສະເນາະ ຢູ່ດີມີແຮງ ໂດຍ ອາບນ້ຳອາບໃນເນາະ ສະບາຍດີ ໄປເດີ ທາງນີ້ເດີ. ສະບາຍດີ. ເອີຍ ຍິ້ມແລ້ວ ບາຍບາຍ. ອາບໃນເນາະ ຄ່ຳມືດເລີຍ ນອກແກລົດລາວກໍເນາະ ໂດຍ ຂີ່ຍັງບໍ່ທັນໄດ້ພໍໃຊ້ການໃຊ້ງານຊ້ຳ ຮຽບຮ້ອຍເລີຍ. ເອົາເນາະ ມື້ອື່ນພີ່ນ້ອງເອີຍ ຕິດຕາມເບິ່ງນຳກັນອີກເນາະ ວ່າບໍ່ຊຽງຊິຊື້ຫຍັງມາມອບໃຫ້ທາງນ້ອງເພິ່ນເນາະ. ມື້ນີ້ລາພີ່ລານ້ອງໄປກ່ອນ ມັນຄ່ຳມືດແລ້ວພີ່ນ້ອງເອີຍເນາະ. ບາຍບາຍເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະ ສະບາຍດີ.